ສະບາຍດີ ດອກຟ້າພາທ່ຽວມາອີກແລ້ວ ທີ່ເກົ່າແຕ່ບໍ່ແມ່ນເວລາເດີມ. ແຕ່ຍາມນີ້ເປັນຍາມດອກຊາກຸຣະບານຢູ່ໃນລັດຢູທາຂອງເຮົາອີກແລ້ວ. ເຮົາກໍມາຢູ່ຫ້ອງວ່າການແຂວງ capital ຂອງ of Utah ນີ້ເນາະ. ແຕ່ຕອນນີ້ເຮົາມາຊ້າແດ່ຈັກໜ້ອຍ ເພາະວ່າອາກາດຫາກະຮ້ອນ ຫາກະຮ້ອນປະມານ 80 ຟາເຣນໄຮ ກໍປະມານ 28 ເນາະ ປະມານໝ່ອງນັ້ນ ກໍບໍ່ຮູ້ ໄປເຂົ້າກູໂກ້ເອົາເອງ. ແຕ່ຕອນນີ້ຫາດອກໄມ້ມັນເລີ່ມຫຼົ່ນຫຼາຍແລ້ວ ແຕ່ເຮົາກໍພາລູກເຮົາມາພຸ້ນ ເຫັນບໍ່ ລີງນອນກິ້ງຕອນ ແຕ່ມັນກໍເລີ່ມຫຼົ່ນຫຼາຍ ແຕ່ກໍຍັງງາມຄືເກົ່າ ແລ້ວກໍຄົນກໍຫຼາຍ ເພາະວ່າໃຜກໍຖ້າອາກາດຮ້ອນ ແສງແດດ ດອກໄມ້ ໃຜກໍອອກມາຈາກເຮືອນ. ໄປ ບາດນີ້ເຮົາຊິພາໄປເບິ່ງວ່າງາມສ່ຳໃດ ງາມກວ່າປີກາຍນີ້ບໍ່ ຫຼືວ່າແນວໃດ. ຫາກແຕ່ມັນເລີ່ມຫຼົ່ນແລ້ວ ເຮົາມາຊ້າແດ່ຈັກໜ້ອຍ ແຕ່ຄັນເຮົາມາໄວກະມັນໜາວ. ຕອນນີ້ຫັ້ນມັນອາກາດດີຫຼາຍ ໃສ່ເສື້ອແຂນສັ້ນກໍໄດ້ ຄົນກໍຫຼາຍໆ. It costs a lot of money. Yeah. ຢູ່ໃສ? ຮະ? ຕະຫຼາດແລ່ນໄວບໍ່ລູກ? And round, round and round. ມາໃນໃສ? ອາແທນ ຮັລໂຫຼ. ຮັລໂຫຼ ທາລາ. Cox Spencer. ໂອເຄ ປະເທດຈະເປັນຕຳຫຼວດບໍ່ລູກ? ຮະ? ໃຊ່ຫຍັງ? ມາ ຕະຫຼາດເຮັດຫຍັງລູກ? ໄປ ຄືຢາກໄດ້ຢູ່ເດ້ເຈົ້າ ເອົາແບບ It's waterfall. It's waterfall. A water fountain. ນີ້ ອີ່ພໍ່ຖ່າຍຮູບໄວ້ນີ້ແທນນີ້ ຖິ້ມຂີ້ເຫຍື້ອໄປທົ່ວທີບນີ້ ຖ່າຍໄປໃຫ້ຕຳຫຼວດນີ້ຈັບ. ໃຜຊິກິນຂະໜົມເລີຍຈະໄປຖິ້ມ. ຫັ້ນລະ ແນມມາລູກ. ເອີ ເອົາ ເອົາ ຊິຕົກແລ້ວ ເອົາ. ງາມບໍ່ລູກ? ທາລາງາມບໍ່? ຮະ? ທາລາມັກບໍ່? າລາ ທາລາ. ໃຜງາມ. ອາຮາ ອາຮາ.